ສະບາຍດີທຸກຄົນເນາະ, ສຳລັບຄລິບນີ້ຂ້າພະເຈົ້າຈະມາແນະນຳທຸກຄົນໄດ້ຮູ້ຈັກກັບວິທີການເຮັດທາເກັດຄະແນນຂໍ້ທີ 231 ເນາະ. ເຊິ່ງວ່າຂໍ້ນີ້ມັນຈະແຕກຕ່າງຈາກຂໍ້ທີ່ຜ່ານໆມາເນາະ, ເລີ່ມຕັ້ງແຕ່ຂໍ້ທີ 210 ເນາະ ເປັນຕົ້ນມາຈົນຮອດຂໍ້ທີ 225 ເນາະ ແລ້ວກະຈົນມາຮອດຂໍ້ທີ 231 ເນາະ, ມັນຈະແຕກຕ່າງໜ້ອຍໜຶ່ງເນາະ. ສຳລັບຄົນໃໝ່ອາດຈະງົງໆເນາະ, ເພາະສະນັ້ນແລ້ວເນາະ ຂ້າພະເຈົ້າຈະມາເຮັດຄລິບນີ້ເນາະ ເພື່ອເປັນການແນະນຳຄົນໃໝ່ເນາະ ທີ່ຈະເຮັດຂໍ້ທີ 231 ເນາະ ໃນການເຮັດທາເກັດຄະແນນເນາະ ຂອງບໍລິສັດສະຫຍາມຊີເລັກຊັນເດີທຸກຄົນເດີ. ເປັນຈັ່ງໃດນັ້ນ ເຮົາໄປເບິ່ງກັນເລີຍເນາະທຸກຄົນເນາະ ຂັ້ນຕອນຕ່າງໆເນາະ. ເຈົ້າ ສຳລັບການເຮັດທາເກັດຄະແນນເນາະ ປັດຈຸບັນນີ້ເນາະ ມີຢູ່ທັງໝົດ 27 ຂໍ້ເນາະ, ເລີ່ມຕັ້ງແຕ່ຂໍ້ 210 ເນາະ. ແຕ່ລະຊ່ວງເນາະ ຂອງການເຮັດທາເກັດຄະແນນ ແຕ່ລະຊ່ວງມັນກໍຈະບໍ່ຄືກັນເນາະ, ເພາະວ່າອັນໃດເປັນວຽກເກົ່າໆເນາະ ເພິ່ນກໍຈະໂລະອອກໄປເນາະ, ເອົາອອກໄປເນາະ ແລ້ວກໍເພີ່ມວຽກໃໝ່ເຂົ້າມາເລື້ອຍໆເນາະ. ເພາະສະນັ້ນແລ້ວແຕ່ລະຊ່ວງມັນຈະບໍ່ຄືກັນເນາະ, ມີແຕ່ວ່າສາມາດເບິ່ງຄລິບແຕ່ລະຄລິບຫັ້ນໄວ້ເປັນແນວທາງເນາະ ໃນການເຮັດໄດ້ເນາະ. ສ່ວນໃຫຍ່ແລ້ວມັນກໍຈະບໍ່ນອກເໜືອຈາກໃນສິ່ງທີ່ວ່າໄດ້ອະທິບາຍຢູ່ໃນແຕ່ລະຫົວຂໍ້ເນາະ ກ່ຽວກັບຂັ້ນຕອນ ແລ້ວກໍວິທີການເຮັດຕ່າງໆເນາະ. ເຊິ່ງທີ່ຜ່ານມາກໍຄືຂໍ້ທີ 210 ຈົນມາຮອດຂໍ້ທີ 225 ວິທີການເຮັດແມ່ນຄືກັນໝົດເນາະ. ບັດນີ້ເຮົາມາເບິ່ງຂໍ້ທີ 231 ເນາະ, ວິທີການມັນກໍຈະແຕກຕ່າງໜ້ອຍໜຶ່ງເນາະ, ສຳລັບຄົນໃໝ່ອາດຈະງົງໆເນາະ. ເພາະສະນັ້ນແລ້ວເຮົາມາ ຊິພາມາເລີ່ມກັນເລີຍເນາະທຸກຄົນເນາະ, ຂໍ້ທີ 231 ເນາະ, ກົດເຂົ້າໄປຫາເລີຍເນາະ ດູລາຍລະອຽດເນາະ. ຢູ່ໃນນີ້ເພິ່ນ ທີ່ຈິງແລ້ວແຕ່ລະຂໍ້ເພິ່ນຈະບອກຊັດເຈນເນາະ ກ່ຽວກັບຂັ້ນຕອນຂອງການເຮັດແຕ່ລະຂໍ້ຫັ້ນນະເນາະ. ເຮົາມາອ່ານດີແທ້ ຢາກໃຫ້ອ່ານຫັ້ນແຫຼະເນາະທຸກຄົນເນາະ. ວິທີການເຮັດທາເພິ່ນຈະບອກຊັດເຈນກໍຄືເນາະ, ຂໍ້ທີໜຶ່ງເພິ່ນບອກວ່າກົດທີ່ລິ້ງນີ້ເນາະ, ລິ້ງຕົວທາງລຸ່ມຫັ້ນແຫຼະເນາະ. ສ່ວນຂໍ້ທີສອງເພິ່ນບອກວ່າຄອມເມັນໃຕ້ໂພສເນາະ, ແລ້ວກະກົດໄລໂພສເນາະ. ຂໍ້ທີສາມເພິ່ນບອກວ່າໃຫ້ກົດແຊໂພສເນາະ, ແລ້ວກະໃສ່ແຄບຊັນເນາະ, ແລ້ວກະໃສ່ຂໍ້ທີຫ້າ ໃສ່ແຮັດແທັກເນາະ. ຕົວທີ່ຂາດບໍ່ໄດ້ກໍຄືມີຊີເລັກຊັນເນາະ, ມີຊີເລັກຊັນ ເຊລີເບຣຊັນ ປາຕີ້ ແລ້ວກະທາກພາປັງ ແລ້ວກະມີຊີເລັກຊັນທູຢູເນາະ. ຫຼັງຈາກນັ້ນກໍຕັ້ງເປັນສາທາລະນະ ແລ້ວກະກົດປຸ່ມແຊເນາະ. ເມື່ອແຊໄປແລ້ວເນາະ ໃຫ້ເຮົາກັອບປີ້ລິ້ງວຽກທີ່ເຮົາໂພສຫັ້ນແຫຼະເນາະ ມາສົ່ງເນາະ. ຕອນນີ້ເຮົາອ່ານທັງໝົດເນາະ ເຂົ້າໃຈແລ້ວເນາະ ກ່ຽວກັບຂັ້ນຕອນ ແລ້ວກໍວິທີການເນາະ. ອັນດັບຕໍ່ມາເນາະ ໃຫ້ເຮົາກົດລິ້ງເລີຍເນາະ. ຕົວນີ້ມັນຈະເປີດເຂົ້າໄປຫາເຟສບຸກຂອງເຮົາເນາະ, ໃຫ້ເຮົາເລືອກເຟສບຸກທີ່ຈະເປີດເນາະ. ຂ້າພະເຈົ້າໃຊ້ເຟສບຸກຕົວນີ້ເນາະ, ໂປຣໄຟລ໌ຕົວນີ້ເນາະ. ເຫັນບໍ່? ເມື່ອມັນເປີດຂຶ້ນມາຈັ່ງຊີ້ແລ້ວເນາະ, ອັນດັບທຳອິດເນາະ ເພິ່ນບອກວ່າໃຫ້ກົດໄລເນາະ, ຂ້າພະເຈົ້າກົດໄລໄປແລ້ວເນາະ. ແຕ່ລະມື້ເນາະ ເຮົາພຽງແຕ່ກົດໄລເທື່ອໜຶ່ງແລ້ວມັນກໍຖືວ່າກົດໄລເລີຍເນາະ, ບໍ່ຈຳເປັນຕ້ອງມາກົດໄລທຸກມື້ເນາະ. ສົມມຸດວ່າມື້ຕໍ່ໆໄປເນາະ ເຮົາມາເຮັດຫົວຂໍ້ນີ້ຊ້ຳເນາະ, ເຮົາກໍຈະເບິ່ງເນາະວ່າ ຫົວຂໍ້ນີ້ເຮົາໄດ້ກົດໄລໄປແລ້ວເນາະ, ກໍບໍ່ຕ້ອງກົດອີກເນາະ. ຄັນຖ້າວ່າກົດອີກ ມັນກໍຈະເປັນການ ບໍ່ເປັນການກົດໄລຫັ້ນແຫຼະເນາະ. ຄອມເມັນເນາະ, ຕົວນີ້ຂ້າພະເຈົ້າໄດ້ຄອມເມັນໄປແລ້ວເທື່ອໜຶ່ງເນາະ, ຢາກຄອມເມັນຕື່ມກໍໄດ້ເນາະ ຫຼືບໍ່ຈຳເປັນຕ້ອງຄອມເມັນຕື່ມກໍໄດ້ເນາະ. ເມື່ອເຮົາມາຮອດນີ້ແລ້ວເນາະ ເຮົາກົດປຸ່ມແຊເນາະ. ຫຼັງຈາກນັ້ນໃຫ້ເຮົາໄປກັອບປີ້ແຄບຊັນ ແລ້ວກະແຮັດແທັກມາເນາະ. ຂ້າພະເຈົ້າໄດ້ພິມໄວ້ຮຽບຮ້ອຍແລ້ວເນາະ ນີ້ເນາະ, ພິມໄວ້ແຕ່ລະຂໍ້ແຕ່ລະຂໍ້ເປັນທີ່ຮຽບຮ້ອຍແລ້ວເນາະ. ຜູ້ໃດຢາກໄດ້ເນາະ ສາມາດຂໍໄດ້ເນາະ, ຈະໄດ້ບໍ່ເສຍເວລາເນາະໃນການພິມເນາະ. ເຮົາຄັດລອກເນາະ, ຄັດລອກມາໃສ່ເລີຍເນາະ. ວາງເລີຍ ເຫັນບໍ່? ມີແຄບຊັນ ມີແຮັດແທັກ ຕາມທີ່ວ່າເພິ່ນກຳນົດຮຽບຮ້ອຍແລ້ວເນາະ. ເຮົາກໍກົດແຊເລີຍເນາະທຸກຄົນເນາະ, ກົດແຊປຶບ. ເພິ່ນບອກວ່າຕອນນີ້ແຊຮຽບຮ້ອຍແລ້ວເນາະ. ຫຼັງຈາກແຊໄປແລ້ວເນາະ ໃຫ້ເຮົາເຂົ້າໄປຫາໂປຣໄຟລ໌ຂອງເຮົາເນາະ, ໄປຫາໂປຣໄຟລ໌ຂອງເຮົາເນາະ. ນີ້ ອັນນີ້ໂປຣໄຟລ໌ຂ້າພະເຈົ້າເນາະ, ທຸກຄົນໄປເຂົ້າໄປຫາໂປຣໄຟລ໌ຂອງຕົວເອງເນາະ. ເຫັນບໍ່? ຕົວນີ້ ຕົວທີ່ເຮົາແຊມາເນາະ, ເຮົາເຂົ້າມາຫາໂປຣໄຟລ໌ຂອງເຮົາ ເຮົາຈະເຫັນຕົວເຮົາແຊມາເນາະ. ໜ້າທີ່ຂອງເຮົາຖືວ່າຈົບແລ້ວເນາະ ໃນການໂພສ ໃນການຫຍັງ ຖືວ່າຈົບຂັ້ນຕອນແລ້ວເນາະ. ເຫຼືອພຽງຂັ້ນຕອນສຸດທ້າຍກໍຄືກັອບປີ້ລິ້ງນີ້ໄປສົ່ງເນາະ, ເອົາວຽກໄປສົ່ງເນາະ ໃຫ້ເພິ່ນມາເຊັກໄດ້ວ່າ ເຮົາໄດ້ໂພສ ເຮົາໄດ້ແຊໄປຕາມທີ່ວ່າເພິ່ນກຳນົດແທ້ເນາະ. ກົດປຸ່ມສາມເມັດຢູ່ເບື້ອງຂວາມືເນາະ, ກົດເນາະ ແລ້ວກົດຄຳວ່າຄັດລອກລິ້ງເນາະ. ໂອເຄເນາະ, ຄັດລອກລິ້ງແລ້ວເອົາລິ້ງໄປສົ່ງເດີທຸກຄົນເນາະ, ໄປສົ່ງນີ້ແຫຼະ ຂໍ້ທີ 231 ເນາະ. ເຮົາເລື່ອນລົງມາລຸ່ມສຸດ ກົດສົ່ງທາກເນາະ ແລ້ວກໍວາງສົ່ງທາກ. ໂອເຄ ລຽບຮ້ອຍທຸກຄົນເນາະ, ຂໍ້ທີ 231 ກໍລຽບຮ້ອຍໄປແລ້ວເນາະ. ສ່ວນຂໍ້ທີ 232 ນີ້ກໍຄ້າຍໆກັນເນາະ, ແຕ່ນີ້ລົງໄປຈະຄ້າຍໆກັນເນາະ. ສຳຄັນຄືໄປອ່ານລາຍລະອຽດຂອງຂັ້ນຕອນຫຍັງຕ່າງໆເດີທຸກຄົນເດີ. ສຳລັບຄລິບນີ້ຂ້າພະເຈົ້າກໍຕ້ອງຂໍຈົບໄວ້ພຽງເທົ່ານີ້ເນາະ. ຂໍຂອບໃຈເນາະ ສຳລັບການຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.